ບໍ່ບາດກົ້ນບໍ່? ບໍ່ບາດດອກເນາະ. ນັ່ງຊື່ບໍ່ບາດເນາະ. ຕ້ອງຖູພ້ອມໄດ໋ເນາະ. ໂດຍ. ຈັ່ງຊິບາດເນາະ. ໂດຍ. ເພາະວ່າໜ້າລົມເດ້ດຽວນີ້ ລົມ ລົມນີ້ຍັງບໍ່ຕອກ. ຮະ? ຢູ່ ອັນນີ້ ອັນນີ້ມັນຊິໄປແລ້ວນີ້. ຕອກບໍ່ໄດ້ບໍ່ນະ? ຄືບໍ່ຕອກໃຫ້ມັນແໜ້ນຈັກເທື່ອ? ເອົາມັດ ມັດໃສ່ໄມ້ເອົາ. ມັດເອົາ. ໄປພີ່ນ້ອງເອີຍເນາະ ມາອັນນ່າ ເບິ່ງກ່ອນເປັນຈັ່ງໃດທາງອາຈຽງ ອາຈຽງບໍ່ ພີ່ນ້ອງເອີຍເນາະ ກຳລັງອັນວ່າດຳເນີນການມຸງກະຕຸບ ພີ່ນ້ອງເອີຍເນາະ. ມື້ເຊົ້ານີ້ມາກໍບໍ່ພໍ້ທາງນ້ອງເພິ່ນ ໄປຫາໄມ້ ພີ່ນ້ອງເອີຍ ຫາໄມ້ມາເຮັດກະຕຸບແລ້ວແຫຼະ ພີ່ນ້ອງເອີຍເນາະ. ເພາະວ່າມື້ນີ້ກະທາງຊຸມເຮົາ ຫຼືວ່າທາງທີມງານ ພີ່ນ້ອງເອີຍເນາະ ຊິໄດ້ພາກັນນັດໝາຍເບິ່ງທີ່ ແຕ່ວ່າທາງເຈົ້າຂອງດິນເພິ່ນຍັງບໍ່ຢູ່ ພີ່ນ້ອງເອີຍເນາະ. ມີແຕ່ວ່າລໍອັນວ່າເພິ່ນມາກ່ອນ ພີ່ນ້ອງເອີຍເນາະ. ເຫັນວ່າເພິ່ນຊິຂາຍໃນລາຄາ 15 ລ້ານບໍ ຫຼືວ່າຈັ່ງໃດ? ດຽວຈັ່ງໃດກະເຮົາໄປຕົກລົງກັນເບິ່ງເນາະ ແລ້ວກະວ່າຊິໄດ້ໃນລາຄາສ່ຳໃດ ໄດ້ສ່ຳໃດ ພີ່ນ້ອງເອີຍເນາະ. ພໍດີເລື່ອງດິນເລື່ອງດອນນີ້ກໍຖືວ່າເພິ່ນຊິຂາຍຢູ່ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມາຫາອາເຈືອງເນາະ ບໍ່ແມ່ນອາຈຽງບໍ ອາເຈືອງບໍ ຫຼືວ່າອາຈຽງ ພີ່ນ້ອງເນາະ. ດຽວຈັ່ງໃດກໍຖາມລາວອີກຄັ້ງໜຶ່ງ ພີ່ນ້ອງເອີຍ. ກຳລັງເຮັດມຸງກະຕຸບລາວຢູ່ ຫາກໍໄດ້ເພື້ອງໜຶ່ງ ພີ່ນ້ອງເອີຍເນາະ. ມື້ນີ້ກໍໄປຫາໄມ້ຫາຕອກມາຕໍ່ເຕີມໃຫ້ມັນເສັດມັນສິ້ນ ພີ່ນ້ອງເອີຍເນາະ. ເປັນຈັ່ງໃດບຸ ໄປຊະເນາະ ມີແຕ່ພຸ້ນແຫຼະ ຊ່ວງຄ່ຳໆບໍ ຫຼືວ່າຈັ່ງໃດ ທີ່ເຈົ້າຂອງດິນທີ່ທາງເນາະ ມີແຕ່ເຮົານັດເພິ່ນມາປັກຫຼັກປັກຫຍັງ ແລ້ວກໍຈັ່ງພຸ້ນແຫຼະ ມື້ໜ້າມື້ໃນເນາະ ຄຳວ່ານັ້ນກໍຈັ່ງໄດ້ຊື້ຂາຍກັນ ນັດໃນບົງໃນບ້ານຄັກແນ່ເດ້ ພີ່ນ້ອງເນາະ. ໄປຊະ ມາພີ້ກ່ອນບາດນີ້. ໂອ້ ເນາະ ອຶບ ໂອ້ ແຕ່ຢ້ານມື່ນອັນວ່າຕົກລົງນີ້ເນາະ. ນີ້ແຫຼະທີ່ທາງລາວກໍໄດ້ ຖ້າວ່າຊິປຸກຢູ່ນີ້ເລີຍກໍກະຕ໊ອບນ້ອຍນີ້ແຫຼະ ພີ່ນ້ອງເອີຍເນາະ. ມີໜ້ອຍໜຶ່ງ ວ່ານ້ຳມັນມາກັນນີ້ແຫຼະ ພີ່ນ້ອງເອີຍ. ເປັນ ອຶບ ໂອ້ ໂອ້ຍ ເນາະ ແດດສ່ອງໄດ້ບາດນີ້ ຫາກະມຸງໄດ້ສອງແຜ່ນບໍ່? ໂອ້ ເອົາ ເອົາ ໂດຍ ເອົາ ສະບາຍດີ ສະບາຍດີເນາະ. ໂອ້ ປູແລ້ວ ໂອ້ ສີ່ອັນນີ້ເນາະ. ໂດຍ. ຜ່າຮຽບຮ້ອຍ ພີ່ນ້ອງເອີຍ. ບໍ່ໄດ້ເອົາມາອີກບໍ່ຊະມື້ນີ້? ຮະ? ໄປເອົາແລ້ວ ຫາກະເມືອ. ໃສຊະ ອັນໂຕອັນມາປູນີ້ ມຸງນີ້ກ່ອນບໍ່? ຕອກໝົດແລ້ວ. ຮະ? ຕອກໝົດແລ້ວ. ອໍ ເຮີ້ຍ ມັນຊິບໍ່ຮົ່ວບໍ່ສັງກະສີນີ້? ຮະ? ຈັກແຫຼະ. ເອົາສັງກະສີເກົ່າມຸງເນາະ. ໂດຍ. ພໍຢູ່ບໍ່? ພໍ ພໍຢູ່. ໂດຍ. ເອົາ ເອົາເນາະ ກະມື້ນີ້ຍັງໄປຫາໄມ້ມາອັນເຮັດກະຕູບຢູ່ມື້ນີ້ເນາະ. ໂດຍ. ໂອ້ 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 ແຕ່ກະຈັກຊິແລ້ວບໍ່ມື້ນີ້? ຍັງ. ບໍ່ແລ້ວບໍ່? ໂດຍ. ຍັງຂາດຫຍັງອີກບັດນີ້? ຄິດວ່າຍັງຂາດຫຍັງ? ຂາດໂຕນີ້. ອັນໂຕປູນີ້ບໍ່? ໂດຍ. ຕ້ອງລໍໂຕນີ້ອີກບັດນີ້ເນາະ. ໂດຍ. ໂອ້ ບໍ່ບາດກົ້ນບໍ່? ບໍ່ບາດດອກເນາະ. ນັ່ງຊື່ບໍ່ບາດເນາະ. ຕ້ອງຖູພ້ອມໄດ໋ເນາະ. ໂດຍ. ຈັ່ງຊິບາດເນາະ. ໂດຍ. ໃກ້ແລ້ວ ໃກ້ຊິໄດ້ນອນແລ້ວ ພີ່ນ້ອງເອີຍເນາະ. ລະຫວ່າງນີ້ກໍເຮັດກະຕຸບກ່ອນ ພີ່ນ້ອງເອີຍເນາະ. ເຮີ້ຍ ກິນນີ້ ໃຜມາເຮັດຊ່ອຍກິນນີ້? ເບົາເພິ່ງ. ຫຶ? ເບົາເພິ່ງ ແລ້ວກະເບົາຊຽງ. ເອົາ ບໍ່ ບ່າວອັນນັ້ນມານັ່ງ ລາວບໍ່ໄດ້ເຮັດຊ່ອຍບໍ່? ບໍ່. ເອົາ ລາວມາເບິ່ງຊື່ ໂດຍ. ຄິດວ່າລາວມາຊ່ອຍນະ. ເຮີ້ຍ ຍັງຊິເຮັດໂຕໃດຕໍ່ບັດນີ້ນະ? ເຮັດຫຼັງຄາ. ຊິມຸງຫຼັງຄານີ້ບໍ່? ໂດຍ. ອໍ ຍັງບໍ່ແລ້ວເນາະ. ໂດຍ. ແຕ່ວ່າກອນມັນໃສ່ແລ້ວເບິດແລ້ວ. ໂດຍ. ເຫຼືອແຕ່ມຸງບັດນີ້ ແມ່ນບໍ່? ແມ່ນ. ມຸງນີ້ມັນຈົບເລີຍນະມັນເນາະ. ໂດຍ. ໂອ້ ເອົາ ພັກເມື່ອຍບໍ່ ຫຼືວ່າແນວໃດ? ໂດຍ ເມື່ອຍ. ເມື່ອຍລະ? ໂດຍ. ວ້າ ຢາງຕິ້ວຕິດໜ້າ. ຢາງໃໝ່. ຢາງໃໝ່ນີ້ມັນຕິດໄອ້ນີ້ນະ. ໂດຍ. ອອກຍາກໄດ໋ຢາງນີ້ນະ. ໂດຍ. ຢາງໄມ້ຕິ້ວຊ້ຳ. ເປັນຈັ່ງໃດ ເຈົ້າຂອງທີ່ເພິ່ນບໍ່ຢູ່ບໍ່? ເຈົ້າຂອງດິນຫັ້ນບໍ່? ຢູ່ແລ້ວ. ຮະ? ເຂົາວ່າຖືກແລ້ວ ເຂົາຂາຍຢູ່. ບໍ່ ອັນວ່າລາວບໍ່ຢູ່ບໍ່ ຫຼືວ່າຈັ່ງໃດ? ຄືວ່າຍັງ ທາງບ່າວຊຽງວ່າເຈົ້າຂອງລາວບໍ່ຢູ່ຫວາ? ເຈົ້າຂອງດິນທີ່ວ່າຊິ ອັນວ່າເຮົາໄປເບິ່ງນະ. ໂດຍ ຍັງບໍ່ຢູ່. ລາວບໍ່ຢູ່. ໂດຍ. ປະມານຈັກໂມງລາວຊິມາມັນ? ປະມານ 4 ໂມງ. ປະມານ 4 ໂມງ. ໂດຍ. 4 ໂມງແລ້ວລາວຊິມາເນາະ. ໂດຍ. ເພາະວ່າວານນີ້ພາກັນໄປຖາມລະ ຖາມທາງໃດ ພໍ່ຫຼືລູກ? ທັງພໍ່ທັງລູກທັງຫຼານລາວ. ທີແລກທຳອິດນະ ເພິ່ນວ່າເພິ່ນບໍ່ຂາຍ ແລ້ວບັດນີ້ເຮັດຈັ່ງໃດ ເພິ່ນຄືປ່ຽນໃຈວ່າຂາຍບັດນີ້? ລູກເພິ່ນ. ຮະ? ລູກເພິ່ນປ່ຽນໃຈແລ້ວຢາກຂາຍ. ບໍ່? ຂາຍຕໍ່. ຄືລູກເພິ່ນປ່ຽນໃຈຢາກຂາຍເອງບັດນີ້? ໂດຍ. ອໍ ລາຄານີ້ຕົກຢູ່ເທົ່າໃດ? ລາຄາເຂົາວ່າກະ 15 ລ້ານ. 15 ລ້ານ. ໂດຍ. ຄັນວ່າຂໍ 10 ລ້ານລາວກໍເອົາ. ອໍ ເຮົາຕໍ່ແລ້ວບໍ່? ທັນໄດ້ຕໍ່ບໍ່? ຍັງ. ແຕ່ວ່າລາວເວົ້າວ່າ ຖ້າວ່າອັນນັ້ນດີໆ ກໍຊິຕໍ່ລົດກັນໄດ້ຢູ່ບໍ່ ຫຼືວ່າແນວໃດ? 15 ລ້ານນີ້ ໄດ້. ໄດ້ບໍ່? ໂດຍ. ແຕ່ວ່າຕອນນີ້ນະ ຄືເຮົາທັນໄດ້ຕໍ່ລອງກັນເນາະ. ໂດຍ. ມີແຕ່ວ່າເພິ່ນວ່າຂາຍ ຕັ້ງລາຄາໄວ້ວ່າ 15 ລ້ານເນາະ. ໂດຍ. ຄືວ່າເນື້ອທີ່ມັນກະບໍ່ໄດ້ກວ້າງປານໃດເນາະ. ໂດຍ. ມັນກໍຫ້ອມໆໜຶ່ງ. ທີ່ອັນທັງພໍ່ກັບແມ່ເຈົ້ານະ ມີແຕ່ທໍ່ນີ້ບໍ່? ມາແຕ່ ໂດຍ ນີ້ດີ. ອັນຊິໄປປຸກແຖວນີ້ກໍບໍ່ມີບໍ່? ບໍ່ມີ. ອໍ ເວົ້າງ່າຍ ໄດ້ແຕ່ຢູ່ນີ້ນະນີ້ເນາະ. ໂດຍ. ໄດ້ແຕ່ຄັນໜອງນີ້. ໂດຍ. ຖ້າວ່າເພິ່ນຊິແບ່ງໃຫ້ກໍມີແຕ່ທໍ່ນີ້ບໍ່? ໂດຍ. ອັນທີ່ວ່າຊິແບ່ງໃຫ້ຢູ່ນະ ມີແຕ່ທໍ່ນີ້ ໝ່ອງອື່ນໝົດ. ໝ່ອງອື່ນໝົດແລ້ວ. ໂດຍ. ອໍ ໃຫ້ຢູ່ກໍຄືແບ່ງໃຫ້ຢູ່ ຢູ່ບ່ອນນີ້ເນາະ. ໂດຍ. ບໍ່ມີໝ່ອງອື່ນແລ້ວ ໝ່ອງອື່ນເບິດແລ້ວ. ໂດຍ. ບໍ່ເຫຼືອແລ້ວເນາະ. ໂດຍ. ເບິດແລ້ວ ແລ້ວກະລູກຫຼາຍຄົນ. ອັນກະປອກກະແປັກນີ້ແມ່ນເຮືອນລູກ? ເຮືອນອ້າຍນ້ອງ. ທັງເບິດນະຈັກຄົນ ທັງເບິດນະ? ຫົກຄົນ. ຫົກຄົນ. ໂດຍ. ຫຼັງນີ້ກະແມ່ນນີ້? ໂດຍ. ຫຼັງນີ້ກະແມ່ນ? ໂດຍ. ຫຼັງນີ້ກະແມ່ນ? ໂດຍ. ເວົ້າງ່າຍອອກມາແລ້ວສາມ. ໂດຍ. ຄົນທີສີ່ນີ້ແມ່ນເຈົ້າ? ໂດຍ. ອອກ ຫຼັງນັ້ນບໍ່ແມ່ນ. ຫຼັງໂຕອັນໃນກົກບັກນ້ຳມົນບໍ່ແມ່ນບໍ່? ບໍ່ແມ່ນ ຫຼັງໜ້າພຸ້ນ. ເອົາ ຫຼັງໜ້ານະແມ່ນ. ໂດຍ. ຫຼັງນີ້ກໍແມ່ນ? ໂດຍ. ນີ້ແມ່ນ? ໂດຍ. ຫາກອອກສາມ. ໂດຍ. ທີສີ່ນີ້. ໂດຍ. ຍັງເຫຼືອອີກສອງບັດນີ້ ອັນນັ້ນ. ໂດຍ. ຢູ່ໃນເຮືອນນະ. ຍັງເຫຼືອນ້ອງ. ໃຫຍ່ແຕ່ບໍ່ນ້ອງ? ຜູ້ໜຶ່ງກໍໃຫຍ່ ຜູ້ໜຶ່ງບໍ່ໃຫຍ່ປານໃດ. ເຫຼືອຜູ້ຍິງຫຼືຜູ້ຊາຍ? ຜູ້ຊາຍໝົດ. ຜູ້ຊາຍຜູ້ສອງ? ຜູ້ຊາຍໝົດເລີຍ. ຜູ້ຊາຍໝົດເລີຍ? ໂດຍ. ໂດຍ ໂດຍ ຜູ້ຊາຍໝົດເລີຍເນາະ. ໂດຍ. ບັດນີ້ເພິ່ນໄດ້ໃຫ້ແຍກອອກເນາະ. ໂດຍ. ແຕ່ວ່າທ່ານໄດ້ເອົາ ທ່ານໄດ້ມີເມຍເນາະ. ໂດຍ. ທ່ານໄດ້ມີຄອບຄົວ. ໂດຍ ໂດຍ ມີແຕ່ເພິ່ນແຫຼະ ມີຄອບຄົວກໍແມ່ນແຍກອີກນີ້ເນາະ. ໂດຍ. ມາຢູ່ນີ້ອີກນີ້ເນາະ. ໂດຍ. ປະມານນັ້ນກໍໄດ້. ເພາະວ່າລົງໄປນີ້ນະກໍບໍ່ແມ່ນທີ່ຂອງພໍ່ແມ່ກັບເຈົ້ານີ້ເນາະ. ບໍ່ແມ່ນ. ເບື້ອງນັ້ນເປັນຂອງເຂົາ. ດິນຂອງເຂົາ. ຂອງເພິ່ນເບິດ. ໂດຍ. ໂດຍ ເພາະວ່າກໍມີເພິ່ນຖາມມາເນາະວ່າ ເອົ້າ ເປັນຫຍັງພໍ່ກັບແມ່ເພິ່ນຄືບໍ່ປັນອັນນາທີ່ໃຫ້ ມັນນ້ອຍໆຊ່ຳນີ້ເນາະ ມັນນ້ອຍຊ່ຳນີ້. ພໍ່ແມ່ກໍຢາກປັນຢູ່ ແຕ່ວ່າມັນເບິດແລ້ວເດ. ມັນເບິດແຕ່ຕອນນີ້. ໂດຍ. ຖ້າເຮົາຊິປຸກກະຕູບຊ່ຳນີ້ ໄດ້ ໄດ້ຢູ່ເນາະ. ໂດຍ. ຊ່ຳນີ້ເລີຍນະ. ແຕ່ວ່າໂຕຄອງນ້ຳນີ້ແຫຼະເນາະ. ທາງນີ້ກໍຄອງ ທາງນີ້ກໍໜອງ ທາງນີ້ກໍອັນນີ້ເນາະ ທາງນັ້ນໄປຫັ້ນທີ່ເພິ່ນເນາະ. ໂດຍ. ຄັນບໍ່ມີໜອງນີ້ຄືຊິດີຢູ່ເນາະ. ໂດຍ. ອັນນີ້ຈົກຫຼາຍປີແລ້ວບໍ່ ໜອງນີ້? ໂດຍ ຫຼາຍປີແລ້ວ ຂຸດເອົາ. ຂຸດເອົາບໍ່ນີ້ນະ? ໂດຍ. ແຕ່ກີ້ຫັ້ນມັນເປັນຂຸມບອມ. ອໍ ມັນເປັນຂຸມບອມແລ້ວ ເລີຍຂຸດເລີຍບາດນີ້. ໂດຍ. ອໍ ຍາມໜ້າແລ້ງບົກບໍ່ນີ້? ບໍ່. ບໍ່ບົກຫວາ? ໂດຍ. ອໍ ມີນ້ຳຕະຫຼອດ. ໂດຍ. ປ່ອຍປາຢູ່ບໍ່? ປາບໍ່ຫຼາຍ. ເລິກແຕ່ບໍ່ນີ້? ບໍ່ເລິກປານໃດ. ບໍ່ເລິກປານໃດ. ແຕ່ວ່າປານີ້ກໍປ່ອຍຢູ່. ໂດຍ ປ່ອຍກໍໝົດແລ້ວ ໄປ ໄປ. ຍາມນ້ຳຖ້ວມມັນລວດໄປເລີຍແມ່ນບໍ່? ໂດຍ. ປີນີ້ມັນຖ້ວມຢູ່ບໍ່? ຖ້ວມ. ເບິ່ງຊົງນ້ຳຄືຊິບໍ່ຂຶ້ນຮອດພີ້ເນາະ ແຕ່ວ່າມັນຂຶ້ນໄດ້ຈັ່ງໃດ? ມັນຍື່ງມາຈາກພຸ້ນບໍ່? ແມ່ນ. ມັນຍື່ງຈາກນ້ຳຫ້ວຍເນາະ. ແມ່ນ. ມັນເວລາຝົນຕົກມັນຍື່ງມາແລ້ວມັນຊິເຮັດໃຫ້ມັນຂຶ້ນຮອດພີ້ເນາະ. ໂດຍ. ເພາະວ່າດິນອັນນີ້ມັນຕ່ຳເດ້ ເປັນຄັນໜອງຊື່ນີ້. ເອົາເນາະ ກະມື້ນີ້ທາງນ້ອງເພິ່ນກະໄປເອົາໄມ້ມາເຮັດ ຕົວນີ້ກະໃກ້ແລ້ວ ໃກ້ຊິແລ້ວແລ້ວ ໃກ້ຊິໄດ້ນອນແລ້ວ ແຕ່ວ່າຫຼັງຄາແລ້ວ ສັງກະສີເກົ່າ ຖ້າຝົນຕົກມາກໍຮົ່ວອີກແລ້ວເນາະ. ໂດຍ ຊິມຸງໃຫ້ແລ້ວມື້ນີ້ໄດ້ບໍ່? ບໍ່ແລ້ວແລ້ວ. ຫຶ? ບໍ່ແລ້ວ. ບໍ່ແລ້ວບໍ່? ໂດຍ. ມື້ນີ້ບໍ່ແລ້ວ ກະຕູບນ້ອຍເນາະ ກະຕູບນ້ອຍ ສອງຜົວເມຍ ເອີຍ ສາມຜົວເມຍ ພໍ່ແມ່ລູກເນາະ. ໂດຍ. ພໍໄດ້ພັກໄດ້ນອນກ່ອນ ແຕ່ວ່ານອນນີ້ຊິຫັນຫົວໄປນີ້ເນາະ. ໂດຍ. ແຕ່ເກົ່າຊົງຊິຫັນຫົວທາງນັ້ນແຫຼະ ເພິ່ນວ່າຊິຫັນຫົວທາງນີ້ເນາະ ນອນທາງນີ້. ໂດຍ. ຫາກະມານີ້ບໍ່ ໄປເອົາໄມ້ນະ? ດົນແລ້ວ. ມາແຕ່ດົນແລ້ວ. ໂດຍ. ຄັນວ່າບໍ່ໄປເອົາໄມ້ມາເຮັດນີ້ກໍມັນບໍ່ແລ້ວງ່າຍ. ຕີກະພຸ້ນແຫຼະເນາະ ຊ່ວງ 4-5 ໂມງເນາະ. ໂດຍ. ເຈົ້າຂອງເພິ່ນຊິມາ ຈັກຈັ່ງໃດພີ່ນ້ອງເອີຍ ເພາະວ່າຊ່ວງນີ້ກໍເພິ່ນບໍ່ຢູ່ເນາະ. ໂດຍ. ຕ້ອງລໍລູກເຕົ້າລາວມາອີກເນາະ. ໂດຍ. ມື້ຄືນນີ້ນີ້ຄືໄປຖາມທັງລູກທັງເຕົ້າທັງຫຼານເບິດເລີຍ. ໂດຍ. ເພິ່ນຕົກລົງວ່າຂາຍໃຫ້ເນາະ. ໂດຍ. ທຳອິດເພິ່ນວ່າເພິ່ນບໍ່ຂາຍເນາະ. ໂດຍ. ແຕ່ວ່າລາຄານີ້ 15 ລ້ານເນາະ. ໂດຍ. ແລ້ວບັດນີ້ເຮົາກໍທັນໄດ້ຕໍ່ໄດ້ຫຍັງຄືກັນນີ້ນະ ມີແຕ່ວ່າຟັງເບິ່ງມື້ນີ້ແຫຼະເນາະ ເພາະວ່ານັ້ນກະພີ່ນ້ອງເອີຍ ຟັງເບິ່ງເພິ່ນມາຫຍັງ ເຮົາຈັ່ງຖາມວ່າຮອດໃສຮອດໃສ ປັກຫຼັກໄວ້ແລ້ວເນາະ. ໂດຍ. ຊ່ວງນີ້ກະນີ້ແຫຼະ ກະຕອບໄປ ກະຕຸບໄປກ່ອນເນາະ ຊາມໄດ້ດິນດອນຕອນຫຍ້າ ພີ່ນ້ອງເອີຍ. ເອົ້າ ຫາຫຍັງນັ້ນ? ຮະ? ມາລ້າງຖ້ວຍ. ເອົາ ມາລ້າງຢູ່ພີ້ບໍ່? ຮະ? ເອົາ ບໍ່ໄດ້ໃຊ້ນ້ຳປະປາບໍ່? ບໍ່ມີ. ຄືໃນເຮືອນນີ້ບໍ່ໄດ້ໃຊ້ນ້ຳປະປາ? ໂດຍ. ເອົາມາໃສ່ ອາໄສລ້າງຢູ່ນີ້. ເວລາຂາດນ້ຳກໍລ້າງຢູ່ພີ້. ບໍ່? ເອົາ ແລ້ວນ້ຳໃຊ້ແຕ່ປົກກະຕິເດ້ຊະ ເອົານ້ຳເດ້ຊະ? ໄປຕັກຫ້ວຍຢູ່ເທິງ. ເວລາອາບນ້ຳອາບຫຍັງນີ້ໄດ໋? ໂດຍ. ໂອ້ ຄິດວ່າໃຊ້ນ້ຳປະປາແຫຼະ ບໍ່ໄດ້ໃຊ້ເນາະ? ບໍ່ມີ. ອໍ ບໍ່ໄດ້ມີນ້ຳປະປາເນາະ ມາລ້າງຖ້ວຍລ້າງຫຍັງຢູ່ນີ້. ອາບນີ້ໄປອາບຢູ່ພຸ້ນ? ໂດຍ. ເບິດທຸກຄົນເລີຍ? ໂດຍ. ແລ້ວນ້ຳມາເຂົ້າມາຫຍັງໄດ້ເອົາ ເອົາໃນນີ້ບໍ່? ເອົາໃສ່ນີ້ ກໍໄປຕັກເອົາ. ໄປຕັກຢູ່ຫ້ວຍພຸ້ນ? ໂດຍ. ຄິດວ່າເພິ່ນໄດ້ໃຊ້ນ້ຳປະປາຫຍັງຄັກແນ່ໄດ້ບໍ່ເນາະ? ຕົງນ້ຳອັນນີ້ ນ້ຳຝົນນ້ຳຫຍັງເນາະ? ໂດຍ. ເວລາຝົນຕົກກໍເອົານ້ຳຝົນ. ໂດຍ. ເວລາຝົນບໍ່ຕົກກໍແມ່ນຫາລ້າງຕາມໜອງນີ້ເນາະ? ໂດຍ. ໂດຍ. ອັນນີ້ນີ້ເອົາມາອີກສອງລຳເນາະ? ໂດຍ. ພໍດີນີ້ ສອງລຳ. ໂອ້ ຜ່າອອກແລ້ວກໍໄດ້ໃຫຍ່ເຕີບເນາະ ຜ່າແບອອກ ກະພາກ ພີ່ນ້ອງ. ສ່ວນຫຼາຍກໍບໍ່ຄ່ອຍໄດ້ໃຊ້ກັນແລ້ວນີ້ເນາະ. ໂດຍ. ຫາຍາກເດ້ພີ່ນ້ອງ ຍັງຊິໄດ້ໃຊ້ຢູ່ອັນນີ້ ໄມ້ໂຕນີ້. ອັນນີ້ດັ້ງເດີມເລີຍເດ້ນີ້ ສະໄໝແຕ່ກີ້ເລີຍແຫຼະ. ສະໄໝແຕ່ພໍ່ແຕ່ແມ່ຢູ່ບ້ານແຕ່ກີ້ກໍເຄີຍໄດ້ນອນຄືກັນ. ໂດຍ. ກະພາດເພິ່ນເອີ້ນເນາະ ມີທຸກເຮືອນແຕ່ກ່ອນແຕ່ກີ້ພີ່ນ້ອງເອີຍ. ນີ້ ຊຸມື້ນີ້ກໍຖືວ່າບໍ່ມີແລ້ວ ສ່ວນຫຼາຍມີແຕ່ປູນເນາະ. ໂດຍ. ເຮັດຍຸກສະໄໝໃໝ່ເດ້. ເອົາເນາະ ລົງມືແມ່ ຢ້ານນັ້ນເດ້ນີ້ ເຮັດໂຕໃດກ່ອນ ເອົາໂຕໃດກ່ອນ. ມຸງກ່ອນບໍ່ ຫຼືວ່າຊິຕອກໂຕນີ້ກ່ອນ? ບໍ່ ພັກແລ້ວ. ຮະ? ພັກເລີຍ. ພັກເລີຍບໍ່? ໂດຍ. ພໍແລ້ວ ບໍ່ແລ້ວແລ້ວມື້ນີ້ເນາະ. ເມື່ອຍແຮງ. ເມື່ອຍແລ້ວ? ໂດຍ ໄປຕັດໄມ້. ບໍ່ໄຫວແລ້ວເນາະ. ໂດຍ. ພັກກ່ອນລະບໍ່ມື້ນີ້. ເອົາ ຈັກໜ່ອຍບັດຊິໄປອັນນ່າ ເບິ່ງເລື່ອງທີ່ເລື່ອງທາງອີກເນາະ. ໂດຍ. ໄປເບິ່ງທາງນັ້ນອີກພີ່ນ້ອງເອີຍ ເພາະວ່ານັດໝາຍກັນກັບເຈົ້າຂອງດິນເພິ່ນເນາະ. ໂດຍ. ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ຖ້າເພິ່ນມາພຸ້ນລະ ຈັ່ງໃດກໍໄດ້. ມື້ນີ້ກໍຜູ້ທາງແມ່ລາວກໍແລ້ວລະບໍ່? ບໍ່ແລ້ວບໍ່? ຢາງຕິວຕິດເດ້ນີ້ເນາະ. ໂດຍ. ໂອ້ ເບິ່ງ ໂອ້ ທາງແມ່ລາວລ້າງ ໂອ້ ໂອ້ ຢຽບແຫຼະ ເຈັບເລີຍເດ້ນີ້. ຖືວ່າເປັນໂຄງຮ່າງເບິດແລ້ວ ແຕ່ເທິງນີ້ເນາະ. ໂດຍ. ນີ້ ເຫຼືອແຕ່ເອົາສັງກະສີມາໃສ່. ສັງກະສີກະລົມພັດບໍ່ປິວຕິ? ບໍ່. ຕອກດີຢູ່ບໍ່? ໂດຍ. ເບິ່ງ ດີຢູ່ເນາະ. ເພາະວ່າໜ້າລົມເດ້ດຽວນີ້ ແມ່ນລົມ. ຢູ່ລຸ່ມນີ້ຍັງບໍ່ຕອກ. ຮະ? ຢູ່ລຸ່ມ ອັນນີ້ ອັນນີ້ນີ້ມັນຊິໄປແລ້ວນີ້. ຕອກບໍ່ໄດ້ບໍ່ນະ? ຄືບໍ່ຕອກໃຫ້ມັນແໜ້ນຈັກເທື່ອ? ເອົາມັດ ມັດໃສ່ໄມ້ເອົາ. ມັດເອົາ. ໂດຍ. ອໍ. ຕອກຢ້ານມັນບໍ່ຢູ່. ບໍ່ຢູ່ບໍ່? ໂດຍ. ໂດຍ ມື້ນີ້ພັກກ່ອນເນາະ ມື້ນີ້ເນາະ. ໂດຍ. ເມື່ອຍແຫຼະ. ເມື່ອຍ. ເຮັດຜູ້ດຽວລາວກໍໄດ້ເນາະ. ຢາງຕິວຕິດມື ປາດໂທ້ ແນ່ ລ້າງອອກຍາກເດ້ນີ້ນະ. ໂດຍ. ອອກຍາກຂະໜາດໃດ ຢາງໄມ້ຕິ້ວນີ້ ເອີ້ນຢາງໄມ້ຕິ້ວເນາະ. ມັນອອກຍາກ ຢາງໂຕນີ້ນະ. ແຕ່ວ່າບໍ່ເອົາໄມ້ອັນນີ້ ມັນກະຫາໄມ້ບໍ່ມີແຫຼະ ຫາໄມ້ຍາກ. ເອົາ ໃກ້ຊິໄດ້ນອນນີ້ລະ ມື້ອື່ນເນາະ. ຄັນວ່ານັ້ນກໍແລ້ວເນາະ ມື້ອື່ນນີ້. ໂດຍ. ແລ້ວບໍ່ ຄິດວ່າ? ແລ້ວ. ເພາະວ່າໄມ້ເອົາມາຄົບໝົດແລ້ວຕິ? ໂດຍ. ຍັງຂາດແຕ່ໂຕນັ້ນເນາະ. ໂດຍ. ສອງລຳຫັ້ນ. ຫຼືວ່າບໍ່ໃສ່ເລີຍບໍ່? ໃສ່. ໃສ່ຢູ່ບໍ່? ໂດຍ. ແປ້ນຈັກອັນກໍບໍ່ມີບໍ່ແຖວນີ້? ບໍ່ມີ. ບໍ່ມີ ພໍໄດ້ໃສ່. ແລະ ຄ່ອຍເປັນຄ່ອຍໄປເນາະ. ໂດຍ. ຫາອີ່ຫຍັງປູແຖວນີ້ກໍບໍ່ມີນີ້. ລົມຊ້ຳ ອາກາດເລີ່ມເຢັນແລ້ວ. ເຮີ ຕົກຄອງເດີ. ເອີຍ ເຈົ້ານີ້ຊື່ຫຍັງ? ອາຈຽງ ຫຼື ອາເຈືອງ? ເຈືອງ. ເຈືອງເນາະ. ໂດຍ. ຟັງທີ່ວ່າອາຈຽງນະ ອາເຈືອງເນາະ. ໂດຍ. ອາເຈືອງ ອາເຈືອງ ບໍ່ແມ່ນອາຈຽງເນາະ. ເອົາ ມື້ນີ້ກໍເພິ່ນຊິໂຈະໆກ່ອນມື້ນີ້ເນາະ. ມີແຕ່ມື້ອື່ນຈັ່ງດຳເນີນການໃໝ່ເລື່ອງກະຕອບລາວ. ຊຸດລາຍສູ້ຊີວິດດີເດ້ ຊຸດລາຍນີ້ເນາະ. ໂດຍ. ມື້ວານນີ້ກໍຊຸດລາຍ ມື້ນີ້ກໍຊຸດລາຍ. ຖ້າຫຼັງຈາກເຮັດກະຕູບອີ່ຫຍັງແລ້ວແລ້ວນີ້ ເຮົາຊິໄປເຮັດຫຍັງບັດນີ້? ຫາເຮັດວຽກ. ຮະ? ຫາເຮັດວຽກ. ເຮັດວຽກຫຍັງ? ຮັບຈ້າງ. ຮັບຈ້າງກ່ຽວກັບປະເພດຫຍັງ? ຫຶ? ໝາຍກ່ຽວກັບງານຫຍັງວະ? ກັບສວນກ້ວຍຫວຽດ. ສວນກ້ວຍຫວຽດ. ໂດຍ. ອໍ. ຄັນຫວຽດມາບອກໃຫ້ຖາງສວນ. ຖາງແບບນີ້ບໍ່? ໂດຍ. ອໍ ເພິ່ນຈ້າງນີ້ ເພິ່ນຈ້າງຫຼາຍບໍ່ ຫວຽດນີ້? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ໂດຍ. ຖືວ່າພໍໄດ້ມີວຽກເຮັດເນາະ. ໂດຍ. ຄັນຊັ້ນກໍບໍ່ມີວຽກເຮັດ ຖ້າເຮົາບໍ່ໄປເນາະ. ໂດຍ. ເນາະ ເບິ່ງ ລົງໄປຫາທາງແມ່ເພິ່ນກ່ອນ ພີ່ນ້ອງ ຖາມຂ່າວໆລາວກ່ອນເນາະ. ໂດຍ. ມາເບິ່ງ ເອົ້າ ຢ້ານວ່າລາວເມື່ອຍ ມາພັກຜ່ອນກ່ອນ ພີ່ນ້ອງ ມື້ນີ້ ລົງມາເບິ່ງທາງນີ້ກ່ອນ. ໂອ້ ກະຕຸບນ້ອຍ ນອນໜາວເນາະ. ອຶບ ໂອ້ຍ ນີ້ແຫຼະ ໃກ້ແລ້ວ ໃກ້ຊິເສັດສົມບູນແລ້ວ. ແລ້ວລະບໍ່? ຍັງບໍ່ແລ້ວບໍ່? ໂອ້ ເອົາໃນນີ້ລ້າງເລີຍບໍ່? ເອົາຂີ້ຕົມບໍ່ລ້າງນະ? ຮະ? ເອົາຂີ້ຕົມລ້າງເອົາ. ໂອ້ ໃສ່ສູດເອົາຂີ້ຕົມນີ້ເນາະ. ນີ້ ບໍ່ມີສັນໄລບໍ່? ບໍ່ມີເງິນຊື້ ໄດ້ເອົາຂີ້ຕົມລ້າງເອົາ ແມ່ນບໍ່? ໂອ້ ໃສ່ສູດເອົາຂີ້ຕົມລ້າງເອົາເລີຍ. ໃຫ້ເບິ່ງ ອັນໂຕລາວຊິຖູນະ ນີ້ ໃບໄມ້ໃບຕອກນີ້ແຫຼະເນາະ ແລ້ວກໍໃສ່ກັບຂີ້ດິນ ນີ້ ຈົກເອົາຂີ້ດິນ. ເອົາແບບນີ້ເລີຍເນາະ. ໃສ່ຂີ້ດິນກັບໃບໄຜ່ເນາະ ຖູ ຄືບໍ່ໄດ້ໃສ່ສັນໄລຫຍັງຈັກເມັດເລີຍເດ້ ມາລ້າງນີ້. ທີ່ເຈົ້າມີຫຼາຍຢູ່ບໍ່ ທີ່ເຈົ້ານະ? ທີ່ດິນເຈົ້ານີ້ມີຫຼາຍຢູ່ບໍ່? ບໍ່ ຮະ? ມີເທົ່ານີ້ບໍ່ ຫຼືວ່າມີອີກ? ຮະ? ເບິດເທົ່ານີ້. ໂດຍ ເຫັນວ່າຍັງມີຫຼາຍກວ່ານີ້ຢູ່ ບໍ່ມີບໍ່? ໂດຍ ຜູ້ ອັນສັນໄລລ້າງເນາະກໍໄດ້ເນາະ ເປັນຂີ້ຕົມ. ຄັນຊັ້ນມັນບໍ່ອອກແມ່ນບໍ່? ຄຳວ່າບໍ່ເອົາອັນຂີ້ດິນຖູກໍມັນບໍ່ອອກ. ນີ້ແຫຼະພີ່ນ້ອງເອີຍ ເຮັດຈັ່ງໃດຊະ ລາວກະ ແມ້ແຕ່ແປງຂັດໝອກຍັງບໍ່ມີ ຫາເອົາຂີ້ຕົມມາຖູເອົາເນາະ. ໃສ່ຂີ້ຕົມເດ້ຖູເນາະ. ຖ້າວ່າປັນໃຫ້ລູກນະ ຊິເອົາອັນນີ້ບໍ່ປັນໃຫ້ລູກນະ? ຮະ? ວ່າດິນນັ້ນໄດ໋ ອັນນີ້ບໍ່? ມັນມີເທົ່ານີ້ຕິ? ເບິດແຕ່ຊ່ຳນີ້ບໍ່? ໝົດເທົ່ານີ້. ນີ້ແລ້ວຮຽບຮ້ອຍ ສະອາດເຊີຍ. ຢ້ຽມອ່ອງພີ່ນ້ອງເອີຍເນາະ. ຂັດໝໍ້ດ້ວຍຂີ້ດິນກັບໃບໄຜ່ພີ່ນ້ອງເອີຍເນາະ. ມັນກະໄດ້ຄືກັນເນາະ ມັນກະສະອາດຄືກັນ ເພາະວ່າມັນຊາເດ້ເນາະ. ຢ່າງໜ້ອຍມັນກະບໍ່ມັນ ມັນບໍ່ເຮັດໃຫ້ມັນມັນເດ້ ເພາະວ່າມັນຖູອັນພວກໄຂມັນມັນອອກໄດ້. ຂີ້ດິນນີ້ກະໄດ້ ຄືພວກຊາຍພວກຫຍັງນີ້ກະໄດ້ຄືກັນ. ແລ້ວແຫຼະເນາະ. ໂດຍ ເປັນຈັ່ງໃດຄືໃຫ້ລູກໃພ້ກັບລູກຊາຍຍ້າຍອອກຢູ່ຕ່າງ? ຢູ່ຕາ. ຮະ? ຢູ່ຕາ. ເປັນຈັ່ງໃດວະ? ຮະ? ໄລ່ລູກ. ຮະ? ບໍ່ ເປັນຫຍັງຄືໃຫ້ລູກອັນແຍກອອກຢູ່ຕ່າງໄວແທ້ວະ? ຫຶ? ບໍ່ເປັນ. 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 ໂດຍ ໂດຍ ໃຫ້ແຍກຢູ່ຕ່າງນີ້ ມັນບໍ່ກຸ້ມກິນບໍ່? ມັນຫຼາຍຄົນເນາະ. ຫຼາຍຄົນ. ເລີຍໃຫ້ແຍກຢູ່ກິນໃຜກິນມັນເນາະ. ໂດຍ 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 ເອົາ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ໂອເຄ ໂອເຄເນາະ. ເບິ່ງຕົກເດີ ເບິ່ງຕົກເດີ. ຕ່ອມລົງຫັ້ນພໍແຮງແລ້ວນີ້ ເອີຍເນາະ. ໄປຊະ ໄປເລີຍ ໄປເລີຍພີ່ນ້ອງ. ອາເຈືອງ ອາເຈືອງເນາະ ເພິ່ນເມື່ອຍມື້ນີ້ ໄປຫາມາເຮັດກະຕູບພີ່ນ້ອງເອີຍເນາະ. ຫາໄມ້ຫາຕອກມາເຮັດກະຕູບຫັ້ນແຫຼະເນາະ. ເອົາ ພໍດີມາຖາມເລື່ອງລາວອັນດິນດອນຕອນຫຍ້າພີ່ນ້ອງເອີຍເນາະ. ພັນທົງເນາະ ເພິ່ນຊິຂາຍໃຫ້ຢູ່ ແຕ່ວ່າ ດຽວຕ້ອງລໍພີ່ນ້ອງເອີຍ ລໍເພິ່ນມາພຸ້ນແຫຼະເນາະ. ໄປຊະ ມີແຕ່ລໍເບິ່ງນຳກັນວ່າຊິຈັ່ງໃດກັນຕໍ່ພີ່ນ້ອງເນາະ ເລື່ອງດິນເລື່ອງດອນ. ຢູ່ນີ້ກະນີ້ແຫຼະພີ່ນ້ອງ ຢູ່ຄັນນອງນີ້ແຫຼະ ໄປມາລຳບາກໝ່ອງນີ້ແຫຼະ. ອຶບ ຮຶບ ໂອ້ຍເນາະ. ໄປຊະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່. ຂອບບຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.